ໃນທ້າຍອາທິດຜ່ານມານີ້, ບໍລິສັດສະຕາໂທລະຄົມສາຂາແຂວງສາລະວັນ ໄດ້ຈັດພິທີແຫ່ຄາລາວານເປີດໂຕຂົນສົ່ງໂລຈິສຕິກຂົນສົ່ງດ່ວນ, ນຳພາຂະບວນໂດຍທ່ານ ຫັດສະກັນ ວັນນະວົງ ອຳນວຍການບໍລິສັດສະຕາໂທລະຄົມສາຂາແຂວງສາລະວັນ ພ້ອມຄະນະ ແລະ ພະນັກງານຢູນິເທວເຂົ້າຮ່ວມ. ທ່ານ ຫັດສະກັນ ວັນນະວົງ ຜູ້ອຳນວຍການບໍລິສັດສະຕາໂທລະຄົມສາຂາແຂວງສາລະວັນ ໃຫ້ຮູ້ວ່າ ການຈັດກິດຈະກຳໃນຄັ້ງນີ້ ເພື່ອເປັນການເປີດໂຕບໍລິການຂົນສົ່ງໂລຈິສຕິກຂົນສົ່ງດ່ວນຢູ່ແຂວງສາລະວັນຢ່າງເປັນທາງການ, ເຮັດໃຫ້ປະຊາຊົນໄດ້ຮັບຮູ້ເຖິງການບໍລິການຂົນສົ່ງໂລຈິສຕິກຂົນສົ່ງດ່ວນ, ເຊິ່ງເປັນບໍລິການຂົນສົ່ງທີ່ມີຄວາມສະດວກສະບາຍໃຫ້ແກ່ລູກຄ້າ, ມີບໍລິການຂົນສົ່ງທັງພາຍໃນ ແລະ ຕ່າງປະເທດ, ມີຄວາມສະດວກປອດໄພ, ຝາກເຄື່ອງຮອດລູກຄ້າພາຍໃນ 24 ຊົ່ວໂມງ. ລາຄາຝາກເລີ່ມຕົ້ນແມ່ນ 6,000 ກີບຕໍ່ພັດສະດຸ. ພິເສດໃນໄລຍະເປີດໂຕຂອງບໍລິການຂົນສົ່ງໂລຈິສຕິກຂົນສົ່ງດ່ວນຂອງບໍລິສັດສະຕາໂທລະຄົມນີ້ ແມ່ນມີບໍລິການຮັບສົ່ງສິນຄ້າເຖິງທີ່ໃຫ້ລູກຄ້າ. ປັດຈຸບັນນີ້ບໍລິສັດສະຕາໂທລະຄົມຂອງພວກເຮົາກໍໄດ້ມີການບໍລິການກ່ຽວກັບດ້ານການຂົນສົ່ງໂລຈິສຕິກເນາະ, ບໍ່ວ່າຈະເປັນພາຍໃນປະເທດ ແລະ ກໍຕ່າງປະເທດ. ເພາະວ່າການບໍລິການຂົນສົ່ງຂອງພວກເຮົາປັດຈຸບັນນີ້ກໍຖືວ່າໄດ້ມີການເປີດຕົວແທນຢູ່ໃນແຂວງສາລະວັນຂອງພວກເຮົາຫຼາຍກວ່າ 23 ຈຸດເນາະ. ສະນັ້ນແຫຼະ ການໃຊ້ບໍລິການດັ່ງກ່າວຫັ້ນເນາະ ຖືວ່າລູກຄ້າພວກເຮົາກໍສາມາດນຳສົ່ງເຖິງທີ່ ຫຼືວ່າໄປຮັບເຖິງທີ່ເນາະ, ບໍ່ວ່າຈະເປັນພັດສະດຸໜັກ ຫຼືວ່າພັດສະດຸເບົາ. ໃນການຂົນສົ່ງຂອງພວກເຮົານີ້ມີຄວາມປອດໄພທີ່ສຸດເນາະ ແລະ ກໍໄວທີ່ສຸດເນາະ. ພວກເຮົາຈະມີ KPI ນຳສົ່ງຮອດລູກຄ້າເຖິງເຮືອນ, ບໍ່ວ່າຈະເປັນຂອງອົງກອນ ຫຼືວ່າຂອງລູກຄ້າທົ່ວໄປເນາະ, ພວກເຮົາກໍຖືວ່າບໍລິການໝົດເນາະ. ພວກເຮົາກໍຂົນສົ່ງໃຫ້ມັນພາຍໃນແຂວງເນາະ, ຖືວ່າ 24 ຊົ່ວໂມງ ແລ້ວຖືວ່າພວກເຮົາຈັດສົ່ງໃຫ້ຮອດລູກຄ້າໂດຍກົງເນາະ. ເຊິ່ງໃນປັດຈຸບັນ ບໍລິການຂົນສົ່ງໂລຈິສຕິກຂົນສົ່ງດ່ວນຂອງບໍລິສັດສະຕາໂທລະຄົມທົ່ວປະເທດ ແມ່ນມີຈຸດບໍລິການ 900 ກວ່າສາຂາ ແລະ ສຳລັບແຂວງສາລະວັນ ມີຈຸດບໍລິການຂົນສົ່ງ 31 ສາຂາ, ໃນນັ້ນ ເມືອງສາລະວັນມີເກົ້າຈຸດບໍລິການ, ເມືອງເລົ່າງາມ, ເມືອງວາປີ, ເມືອງຄົງເຊໂດນ, ເມືອງລະຄອນເພັງ ເມືອງລະສີ່ຈຸດບໍລິການ, ເມືອງຕຸ້ມລານ, ເມືອງຕາໂອ້ຍ ແລະ ເມືອງສະໝວຍ ເມືອງລະສອງຈຸດບໍລິການ. ສຳລັບຂະບວນການແຫ່ຄາລາວານໃນຄັ້ງນີ້ ແມ່ນເລີ່ມຈາກບໍລິສັດສະຕາໂທລະຄົມສາຂາແຂວງສາລະວັນ ໄປຕາມເສັ້ນທາງເລກທີ 20 ໂຄ້ງໄປຫາຫ້ອງວ່າການເມືອງສາລະວັນ ຮອດຫົວຂົວເຊໂດນ, ສືບຕໍ່ໄປທາງເລກທີ 15B ຮອດອະນຸສາວະລີອົງແກ້ວ ແລະ ແຫ່ມາຫາບໍລິສັດສະຕາໂທລະຄົມສາຂາແຂວງສາລະວັນ.